ເຮົາເຫັນເຫດການໜຶ່ງ ເປັນເຫດການທີ່ສະເທືອນໃຈ ແລະ ເປັນອຸທາຫອນທີ່ສຸດສຳລັບຄູ່ບ່າວສາວທີ່ຮັກກັນ ແລະ ຂໍເລີກກັນເນາະ. ເຫດການນີ້ເກີດຂຶ້ນຢູ່ປ້ຳນ້ຳມັນບ້ານຜັງແຫ້ງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເຫດເກີດຂຶ້ນໃນວັນທີ 6 ເດືອນ 6 2026 ນີ້ເອງ. ກໍລະນີນີ້ແມ່ນເກີດຂຶ້ນຂອງຄູ່ບ່າວສາວທີ່ຮັກກັນ, ຮັກກັນມາຕັ້ງແຕ່ປີ 2024 ປີນີ້ເປັນປີ 2026. ຍ່ອມມີເຫດມີຜົນເນາະ, ຮັກກັນມາ ຮູ້ນິໄສກັນດີ, ຝ່າຍໜຶ່ງເປັນນິໄສແບບໃດ ແລະ ອີກຝ່າຍໜຶ່ງນິໄສຖືວ່າສວນທາງກັນເນາະ. ຝ່າຍຍິງກໍຮູ້ວ່າ ໃນເມື່ອຮັກກັນແລ້ວ ເຮົາຮູ້ນິໄສກັນດີ, ເຮົານີ້ບໍ່ສາມາດໄປຕໍ່ກັນໄດ້, ບໍ່ສາມາດຮ່ວມຊີວິດນຳກັນໄດ້, ກໍເລີຍຂໍແຍກທາງ, ຂໍເລີກຮັກຈາກຝ່າຍຊາຍເນາະ, ກໍເລີຍບລັອກໝົດຊ່ອງທາງ ເພື່ອບໍ່ໃຫ້ຝ່າຍຊາຍນີ້ສາມາດຕິດຕໍ່ຫາໄດ້. ໃນເມື່ອຝ່າຍຊາຍຮັກຈິງຫວັງແຕ່ງເນາະ, ໃນເມື່ອຮູ້ວ່າຝ່າຍຍິງນີ້ບໍ່ຮັກຕົວເອງ ຂໍເລີກ, ແຕ່ກໍຍັງມີຄວາມຮັກເນາະ, ເກີດມີຄວາມຫຶງຫວງຕໍ່ກັບຝ່າຍຍິງ, ຜູ້ໃດກໍບໍ່ສາມາດແຕະຕ້ອງໄດ້ ເພາະວ່ານັ້ນຄືແຟນຂອງເຮົາ, ຄົນຮັກຂອງເຮົາເນາະ. ໃນເມື່ອອີກຝ່າຍບໍ່ຮັກແລ້ວ ກໍເກີດມີຄວາມໂກດຂຶ້ນມາ, ຍ້ອນວ່າຂ້ອຍນີ້ຮັກຈິງຫວັງແຕ່ງອີ່ຫຼີ, ເຖິງຈະຕາຍ ຂ້ອຍກໍຈະຂໍຕາຍຮ່ວມກັບເຈົ້າເນາະ. ໃນເມື່ອຝ່າຍຍິງບໍ່ຮັກແລ້ວ, ປິດໝົດຊ່ອງທາງແລ້ວ, ຕິດຕໍ່ຫາບໍ່ໄດ້, ກໍເລີຍເກີດມີແນວຄິດ ພີ່ນ້ອງ, ໃຊ້ລົດລາກບຸກ ເພື່ອຫວັງດັບຊີວິດຂອງຝ່າຍຍິງເລີຍເນາະ, ຕາຍກໍຂໍຕາຍໄປຮ່ວມກັນເນາະ. ເຫດການເກີດຂຶ້ນແນວໃດ? ຢາກໃຫ້ທຸກຄົນເຂົ້າມາເບິ່ງຄລິບກັນກ່ອນເນາະ, ເພາະວ່າມັນເປັນເຫດການທີ່ອຸທາຫອນທີ່ສຸດສຳລັບຄູ່ບ່າວສາວທີ່ຮັກກັນ ແລະ ຂໍເລີກກັນເນາະ. ເບິ່ງຄລິບກັນເລີຍພີ່ນ້ອງ. ວັນທີ 9 ເດືອນ 6 2026 ນີ້ເນາະ, ທ່ານພັນໂທ ຈິດຕະວົງ ໄຊພະວົງ ຫົວໜ້າພະແນກກອງບັນຊາການ ປກສ ເມືອງນາຊາຍທອງ ນະຄອນວຽງຈັນ ໃຫ້ຮູ້ວ່າ ໃນວັນທີ 6 ມິຖຸນາ 2026 ເວລາ 19 ໂມງ 00 ນາທີ ໄດ້ຮັບແຈ້ງຈາກທ້າວ ສົມນະວັດ ເຈົ້າຂອງປ້ຳນ້ຳມັນວ່າ ໄດ້ມີເຫດການໄຟໄໝ້ປ້ຳນ້ຳມັນຢູ່ບ້ານຜາງແຫ້ງ ເມືອງນາຊາຍທອງ ນະຄອນວຽງຈັນ. ຈາກນັ້ນ ໜ່ວຍງານວິຊາສະເພາະຈຶ່ງໄດ້ປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ ລົງລະງັບເຫດ ແລະ ເກັບກຳຂໍ້ມູນຕາມຂັ້ນຕອນຂອງກົດໝາຍ. ຜ່ານການສືບສວນສອບສວນ ເກັບກຳຂໍ້ມູນຫຼັກຖານ ສາມາດຮູ້ໄດ້ວ່າ ເຫດການດັ່ງກ່າວເກີດຂຶ້ນຍ້ອນຄວາມຫຶງຫວງຂອງຜູ້ກໍ່ເຫດ. ຜູ້ກໍ່ເຫດຊື່ທ້າວ ວັນເຊີນ ເຊິ່ງເປັນລູກຄ້າປະຈຳທີ່ມາໃສ່ນ້ຳມັນຢູ່ປ້ຳດັ່ງກ່າວ ແລະ ໄດ້ພົວພັນກັບນາງ ຍໍ ນາມສົມມຸດ ທີ່ເປັນພະນັກງານຢູ່ປ້ຳນ້ຳມັນມາແຕ່ປີ 2024. ມາຮອດເດືອນ 4 2026 ທັງສອງໄດ້ເລີ່ມຫ່າງອອກຈາກກັນ, ແຕ່ທ້າວ ວັນເຊີນບໍ່ຍອມ ຈຶ່ງໄດ້ສົ່ງຂໍ້ຄວາມມາຂູ່ຕີຂູ່ຂ້າມາຕະຫຼອດ. ວັນທີ 4 ມິຖຸນາ 2026 ນາງ ຍໍ ຈຶ່ງໄດ້ແຊັດບອກເລີກກັບທ້າວ ວັນເຊີນ, ຈຶ່ງເຮັດໃຫ້ທ້າວ ວັນເຊີນ ເກີດຄວາມບໍ່ພໍໃຈ, ຈຶ່ງໄດ້ແຊັດຫາຂູ່ຕີຂູ່ຂ້າຕື່ມອີກ. ນາງ ຍໍ ຈຶ່ງໄດ້ປິດການຕິດຕໍ່ທຸກຊ່ອງທາງ ເພື່ອບໍ່ໃຫ້ທ້າວ ວັນເຊີນ ຕິດຕໍ່ຫາໄດ້. ໃນມື້ເກີດເຫດ ວັນທີ 6 ເດືອນ 6 2026 ເວລາປະມານ 17 ໂມງ ໄດ້ມີລູກຄ້າທີ່ເປັນຄົນຮູ້ຈັກກັນມາໃສ່ນ້ຳມັນຢູ່ປ້ຳ ແລະ ໄດ້ມານັ່ງຫຼິ້ນນຳນາງ ຍໍ ຢູ່ປ້ຳນ້ຳມັນລັອກທີ 3 ບ່ອນຫົວຈ່າຍນ້ຳມັນທີ່ບໍ່ໄດ້ໃຊ້ງານ ທີ່ຢູ່ໃນປ້ຳ. ຈາກນັ້ນ ທ້າວ ຊິນນະວັດ ເຈົ້າຂອງປ້ຳນ້ຳມັນ ມາຮອດສະຖານທີ່ເກີດເຫດ ຈຶ່ງໄດ້ແຈ້ງຕໍ່ກັບພາກສ່ວນທີ່ກ່ຽວຂ້ອງລົງມາລະງັບເຫດ. ຜ່ານການກວດກາຜົນເສຍຫາຍທັງໝົດ ມີລົດຫົວລາກສີຂາວ ທະບຽນ ບບ 3388 ກຳແພງນະຄອນ ຈຳນວນໜຶ່ງຄັນ ໄຟໄໝ້ໝົດຄັນ ສະພາບໃຊ້ງານບໍ່ໄດ້. ລົດກະບະຣີໂວສີປອນເງິນ ເລກທະບຽນ ນລ 7877 ນະຄອນຫຼວງວຽງຈັນ ຈຳນວນໜຶ່ງຄັນ ໄຟໄໝ້ໝົດຄັນ ສະພາບໃຊ້ງານບໍ່ໄດ້. ລົດ 12 ລໍ້ແກ່ຫົວອາຫານສີຂາວ ເລກທະບຽນ ບຄ 3072 ນະຄອນຫຼວງວຽງຈັນ ຈຳນວນໜຶ່ງຄັນ ສະພາບໄຟໄໝ້ ເຄິ່ງທາງຫຼັງ ສະພາບເປ່ເພພໍສົມຄວນ, ເພດານປ້ຳນ້ຳມັນເປ່ເພສົມຄວນ, ຫົວຈ່າຍນ້ຳມັນທີ່ບໍ່ໄດ້ໃຊ້ງານເປ່ເພສົມຄວນ. ລົດຈັກເວັບ 100 ສີດຳ ເລກທະບຽນ ດມ 3169 ກຳແພງນະຄອນ ເປ່ເພເລັກນ້ອຍ. ນາງ ຍ ແມ່ນໄດ້ຮັບບາດເຈັບຫົວແຕກ ຫຍິບ 12 ເຂັມ. ທ້າວ ວັນເຊີນ ຜູ້ກໍ່ເຫດ ແມ່ນໄດ້ເສຍຊີວິດຢູ່ໂຮງໝໍມິດຕະພາບ 150 ຕຽງ ເວລາ 23 ໂມງນາທີ ຂອງວັນທີ 7 ມິຖຸນາ 2026.